ນຳກັນອີກເຊັ່ນເຄີຍເນາະທຸກຄົນເນາະ. ເຊິ່ງວ່າມື້ນີ້ຫັ້ນຕຸກກະຈະພາມາເຮັດເມນູໄຂ່ລູກເຂີຍກິນເນາະ, ເຊິ່ງກະເປັນອີກເມນູໜຶ່ງທີ່ວ່າຫ່າງຫາຍໄປດົນ ບໍ່ໄດ້ກິນດົນແລ້ວນະທຸກຄົນ. ມື້ນີ້ກະເລີຍຈະພາທຸກຄົນມາເຮັດເນາະ. ເຊິ່ງອັນດັບແລກທີ່ເຫັນຢູ່ນີ້ກະຄືຈະເປັນໄຂ່ໄກ່ເນາະ, ເຊິ່ງວ່າທີ່ເຫັນເປັນສີຂາວໆຫັ້ນກະຄືໄຂ່ໄກ່ຄືກັນເດີທຸກຄົນ, ຈະບໍ່ແມ່ນໄຂ່ເປັດເນາະ. ນີ້ຕຸກກະຈະເອົາມາຕົ້ມໃຫ້ສຸກພຸ້ນແຫຼະທຸກຄົນ, ເພື່ອວ່າມັນ ເວລາທີ່ເຮົາປອກກະຈະໄດ້ປອກງ່າຍເດ້ເນາະ. ດຽວຕຸກກະຈະຄ່ອຍຕົ້ມໄປເນາະ. ຫຼັງຈາກທີ່ວ່າເຮົາຕົ້ມໄຂ່ສຸກໄດ້ທີ່ແລ້ວຊີ້ ເຮົາກະຈະເອົາມານອກໃນນ້ຳເຢັນແບບນີ້ເນາະທຸກຄົນເນາະ, ເພາະວ່າເວລາທີ່ວ່າເຮົາປອກມັນກະຈະໄດ້ປອກງ່າຍ, ເປືອກກະຈະບໍ່ໄດ້ຕິດໄຂ່ວ່າຊັ້ນຊະເນາະ. ນີ້ກະຕຸກກະຈະມານອກໃນນ້ຳເຢັນໃຫ້ເຢັນແລ້ວເຖິງຈະມາປອກເນາະ. ອັນນີ້ຫຼັງຈາກທີ່ວ່າໄຂ່ເຮົາເຢັນຕົວແລ້ວ ຕຸກກະຈະເອົາອອກຈາກນ້ຳແບບນີ້ ເພື່ອວ່າເຮົາຈະເອົາມາປອກເນາະ. ເຊິ່ງວ່າການເຮັດມື້ນີ້ຫັ້ນຕຸກກະຄ່ອນຂ້າງເຮັດຫຼາຍໜ່ວຍເຕີບເນາະທຸກຄົນເນາະ. ເຊິ່ງວ່າສູດທີ່ເຮັດກະ ມື້ນີ້ຫັ້ນອັດຕາສ່ວນຕ່າງໆກະບໍ່ໄດ້ຂຶ້ນໃຫ້ແນ່ນອນດອກ, ແຕ່ວ່າຈະຂຶ້ນໃຫ້ວ່າສ່ວນປະກອບ ຫຼືວ່າວັດຖຸດິບທີ່ເຮົາໃຊ້ເຮັດໄຂ່ລູກເຂີຍມື້ນີ້ຫັ້ນມີຫຍັງແດ່. ດຽວຕໍ່ໜ້າໄປ ດຽວຕຸກຈະຂຶ້ນໃຫ້ຢູ່ດ້ານໜ້າຂອງວິດີໂອເລີຍເນາະ. ຖ້າຜູ້ໃດຢາກລອງເອົາວິທີນີ້ໄປເຮັດເບິ່ງ ສູດນີ້ໄປເຮັດເບິ່ງ ກະສາມາດເບິ່ງໄດ້ເນາະ. ແຕ່ວ່າອັນນີ້ກະຄືເຮົາຈະມາປອກໄຂ່ນຳກັນກ່ອນເນາະທຸກຄົນເນາະ. ເຊິ່ງວ່າໄຂ່ກະຫຼາຍໜ່ວຍເຕີບເນາະ, ກະຈະຄ່ອຍໆປອກໃຫ້ໝົດກ່ອນ ກ່ອນທີ່ວ່າເຮົາຈະໄປໃນສະເຕັບຕໍ່ໄປ ຫຼືວ່າຂັ້ນຕອນຕໍ່ໄປເນາະ. ອັນນີ້ກະຄືໄຂ່ທີ່ວ່າເຮົາປອກແລ້ວລຽບຮ້ອຍ ກະຈະໄດ້ປະມານນີ້ເນາະທຸກຄົນເນາະ. ຫຼັງຈາກທີ່ວ່າໄດ້ແລ້ວ ເຮົາກະຈະພັກໄວ້ໃນສ່ວນຂອງໄຂ່. ດຽວຕຸກຈະພາມາເບິ່ງວ່າວັດຖຸດິບທີ່ເຮົາໃຊ້ເຮັດໄຂ່ລູກເຂີຍມື້ນີ້ມີຫຍັງແດ່, ກະຢ່າງທີ່ຂຶ້ນໃຫ້ຢູ່ໜ້າຈໍນີ້ເລີຍເນາະທຸກຄົນເນາະ. ກະອັນນີ້ກະຄືຈະເປັນວັດຖຸດິບຫຼັກໆທີ່ເຮົາໃຊ້ມາເຮັດເນາະ, ແຕ່ວ່າອັດຕາສ່ວນກະຄືຜູ້ໃດມັກລົດຊາດແບບໃດສາມາດເຕີມໄດ້ ກະໄດ້ໃນລົດຊາດທີ່ວ່າເຮົາມັກເດີທຸກຄົນເດີ. ມື້ນີ້ຕຸກບໍ່ໄດ້ໃຫ້ອັດຕາສ່ວນທີ່ແນ່ນອນເນາະ. ອັນນີ້ກະຄືຈະເອົາໄຂ່ທີ່ເຮົາປອກແລ້ວຫັ້ນມາທອດໃນນ້ຳມັນຮ້ອນໆແບບນີ້ເນາະ. ເຊິ່ງວ່າຕຸກກະຈະໃຊ້ເປັນໝໍ້ດີບຟຣາຍແບບນີ້ທອດ ມັນກະຈະງ່າຍແດ່ ເພາະວ່າຈະມີຕະໜ່າງ ຫຼືວ່າຕະແກງໃຫ້ທອດແບບນີ້ ມັນກະຈະບໍ່ຕິດໝໍ້ເນາະທຸກຄົນເນາະ. ດຽວກະຈະຄ່ອຍໆທອດໄປຈົນກວ່າສີຂອງໄຂ່ຫັ້ນຈະປ່ຽນເປັນສີເຫຼືອງພຸ້ນແຫຼະເນາະ ເຖິງຈະໃຊ້ໄດ້ເນາະ. ອັນນີ້ກະຫຼັງຈາກທີ່ວ່າທອດມາດົນເຕີບ ໄຂ່ກະຈະໄດ້ປະມານນີ້ແຫຼະທຸກຄົນເນາະ. ກະອາດຈະທອດບໍ່ງາມປານໃດເນາະ, ຖ້າວ່າຜູ້ໃດທີ່ທອດໄດ້ງາມໆ ກະລອງທອດໃຫ້ງາມກວ່ານີ້ກະໄດ້ເນາະ, ເພາະວ່າຕຸກຫັ້ນກະໃຊ້ໝໍ້ທອດແບບນີ້ທອດມາກະຈະໄດ້ປະມານນີ້ເລີຍເນາະ. ນີ້ຫຼັງຈາກທີ່ວ່າເຮົາໄດ້ໃນໄຂ່ແລ້ວ ກະຄືຈະມາໃນສະເຕັບຕໍ່ໄປ ຕຸກກະຈະມາຈຽວຫອມແດງ ໂດຍທີ່ວ່າເຮົາໃຊ້ນ້ຳມັນພືດທົ່ວໄປນີ້ແຫຼະທຸກຄົນເນາະ. ກະຈະເອົາຫອມຫົວແດງທີ່ວ່າເຮົາຊອຍໄວ້ແລ້ວລົງມາຈຽວ ມາຂົ້ວໃຫ້ຫອມໃຫ້ເຫຼືອງ ເຮົາເຖິງຈະໃຊ້ໄດ້ ເພາະວ່ານ້ຳມັນກະຄືຈະໃຊ້ຜັດໃນເຄື່ອງຜັດຕໍ່ໆໄປເນາະ, ເຮົາຈະບໍ່ໄດ້ຖິ້ມໃນສ່ວນຂອງນ້ຳມັນເນາະ. ແຕ່ວ່າສ່ວນຂອງຫອມແດງຊີ້ ເຮົາກະຈະຈຽວໃຫ້ເຫຼືອງກ່ອນເນາະ ເຖິງຈະໃຊ້ໄດ້. ອັນນີ້ຫຼັງຈາກທີ່ວ່າເຮົາຈຽວໄດ້ເຫຼືອງປະມານນີ້ ກະຖືວ່າໃຊ້ໄດ້ແລ້ວເນາະທຸກຄົນ. ສຳລັບຫອມແດງກະຄືຈະຕັກອອກ ແຍກອອກຈາກນ້ຳມັນເນາະທຸກຄົນເນາະ, ຕຸກກະຈະຕັກອອກໃຫ້ໝົດເລີຍ. ອັນນີ້ໃນສ່ວນຂອງຫອມແດງ ເຮົາກະຈະເອົາອອກມາພັກໄວ້ກ່ອນເນາະ. ໃນສ່ວນຂອງນ້ຳມັນ ເຮົາກະຈະມາຂົ້ວເຄື່ອງປຸງຕໍ່ໄປ ກະຄືຈະມີໃນສ່ວນຂອງນ້ຳມະຂາມປຽກ ແລ້ວກະນ້ຳຕານປີບ ອີ່ຫຍັງທຸກຢ່າງ ເຄື່ອງປຸງທີ່ວ່າເຮົາຈະໃຊ້ເຮັດ ເຮົາກະຈະມາຜັດລວມກັບນ້ຳມັນໃຫ້ຫອມໃນຂັ້ນຕອນນີ້ເລີຍເດີທຸກຄົນເດີ. ອັນນີ້ກະຈະເປັນນ້ຳຊຸບໄກ່ເນາະ, ຕຸກຈະໃຊ້ເປັນນ້ຳຊຸບໄກ່. ຖ້າຜູ້ໃດບໍ່ມີກະໃຊ້ເປັນນ້ຳສະອາດທຳມະດາກະໄດ້ຄືກັນ, ແຕ່ວ່າຕຸກໃຊ້ເປັນນ້ຳຊຸບໄກ່ແບບນີ້ ກະຈະມາຂົ້ວມາລວມໃສ່ໃນຕອນນີ້ເລີຍເນາະ, ເປັນນ້ຳຕານປີບ ແລ້ວກະເຄື່ອງປຸງອື່ນໆ ບໍ່ວ່າຈະເປັນຜົງຊູລົດບໍ ລົດດີອີ່ຫຍັງຊີ້ ເຮົາກະຈະເອົາມາເທລົງມາຜັດລວມກັນໃນຕອນນີ້ ມາປຸງລົດໃນຂັ້ນຕອນນີ້ເລີຍເດີທຸກຄົນເດີ. ອັນນີ້ເຮົາກະຈະຂົ້ວ ຈະຜັດໃຫ້ຈົນນ້ຳຕານປີບເຮົາລະລາຍໝົດ ກະຖືວ່າໃຊ້ໄດ້ເດີທຸກຄົນ. ຫຼັງຈາກນັ້ນກະຄືຈະເອົາໃນສ່ວນຂອງຫອມ ບົ່ວແດງທີ່ວ່າເຮົາຈຽວໄວ້ຫັ້ນແຫຼະ ກໍຈະມາເທໃສ່ໃນຕອນທ້າຍພີ້ ຫຼັງຈາກທີ່ວ່າເຮົາຂຽວນ້ຳມະຂາມ ນ້ຳຫຍັງເຮົາແບບແຫ້ງໆຂຸ້ນໆແບບນີ້ແລ້ວ ເຮົາເຖິງຈະເອົາໃນສ່ວນຂອງຫອມຈຽວລົງມາເທໃສ່ເນາະທຸກຄົນເນາະ ກໍຈະໄດ້ນ້ຳຊອດແບບໜຽວໆຂຸ້ນໆແບບນີ້ເລີຍເນາະ. ນີ້ຫຼັງຈາກນັ້ນເຖິງຈະເອົາໄຂ່ທີ່ວ່າເຮົາທອດໄວ້ຫັ້ນລົງມາຄຸກເຄົ້າ ມາຜັດລວມໃສ່ກັນໃນຂັ້ນຕອນນີ້ເນາະ. ຫຼັງຈາກນັ້ນກໍຄືຈະມາຕົບທ້າຍດ້ວຍຫອມ ເອີ້ນວ່າໃດ ໝາກເຜັດແຫ້ງເນາະທຸກຄົນເນາະ ເຜັດແຫ້ງທີ່ວ່າເຮົາໄປຈຽວກັບນ້ຳມັນຫອມໆແລ້ວໄດ໋ ເຖິງຈະມາໃສ່ແບບນີ້ເນາະ. ຕຸກກໍຈະມາເພີ່ມແບບກິ່ນຫອມ ເພີ່ມລົດຊາດ ດ້ວຍຄວາມທີ່ວ່າມັກກິນເຜັດແດ່ເນາະ. ແລ້ວກໍອັນນີ້ກໍຄືຈະເປັນຫອມ ເອີ້ນວ່າໃດ ທາງລາວເຮົາເອີ້ນຫອມປ້ອມເນາະ ແຕ່ທາງໄທເອີ້ນຜັກຊີບໍ່ເນາະ. ນີ້ກໍຈະເປັນຜັກຫອມປ້ອມ ຜັກຊີແບບນີ້ ກໍຈະເອົາລົງມາໃສ່ເພີ່ມກິ່ນຫອມ ເພີ່ມສີສັນໜ້ອຍໜຶ່ງ ພໍແບບຄົນຄຸກເຄົ້າແບບນີ້ກໍຖືວ່າໃຫ້ປິດເຕົາ ຍົກອອກຈາກເຕົາໄດ້ເລີຍເນາະທຸກຄົນເນາະ. ການເຮັດໄຂ່ລູກເຂີຍມື້ນີ້ກໍບໍ່ໄດ້ມີຫຍັງຫຍຸ້ງຍາກເລີຍເນາະ ງ່າຍໆ ສອງສາມສະເຕັບຂັ້ນຕອນກໍຈະໄດ້ໄຂ່ລູກເຂີຍແຊບໆແບບນີ້ມາກິນແລ້ວເນາະ. ນີ້ຕຸກກໍຈະມາເທຈັດໃສ່ຈານແບບນີ້ເລີຍເນາະ. ໜ້າຕາກໍຈະປະມານນີ້ທຸກຄົນ ເອີ້ນວ່າແນວໃດ ກອບນອກໜຽວ ທາງນອກກໍຈະກອບໜຽວໜຶບໆແດ່ ແຕ່ວ່າທາງໃນກໍຈະນຸ້ມ ໄຂ່ກໍໄຂ່ຂາວ ໄຂ່ແດງດ້ານໃນກໍຈະຍັງອ່ອນຍັງນຸ້ມຢູ່ຄືເກົ່າເນາະ. ດຽວຕຸກກໍຈະມາໃຫ້ເບິ່ງປະມານນີ້ທຸກຄົນ ໜ່ວຍໄຂ່ກໍຈະປະມານນີ້ ຢ່າງທີ່ບອກໄປເລີຍ ຖ້າຜູ້ໃດແບບທອດໄດ້ສີງາມກວ່ານີ້ຫັ້ນກໍອາດຈະໄປທອດໃຫ້ໄດ້ງາມກວ່າຕຸກເນາະ ເພາະວ່າຕຸກກໍໃຊ້ເປັນໝໍ້ດີບຟຣາຍທອດ ມັນກໍເລີຍຈະໄດ້ປະມານນີ້ແຫຼະທຸກຄົນ. ຢ່າງທີ່ບອກໄປ ດ້ານນອກກໍອາດຈະດູແບບກອບໆໜຶບໆແດ່ ແຕ່ວ່າທາງໃນກໍຈະຄົງອ່ອນນຸ້ມ ໄຂ່ແດງ ໄຂ່ຂາວດ້ານໃນກໍຍັງປະມານນີ້ເລີຍເນາະ. ສຳລັບການເຮັດໄຂ່ລູກເຂີຍສູດນີ້ກໍງ່າຍໆທຸກຄົນ ເຮັດກິນກັບເຂົ້າເຈົ້າ ເຂົ້າສວຍໄດ້ແຊບໆເລີຍເນາະ. ຫວັງວ່າທຸກຄົນກໍຈະມັກ ແລ້ວກໍເຮັດໄດ້ ເຮັດຕາມໄດ້ເນາະ. ຫຼັງຈາກນັ້ນກໍຄືມາເຈີກັນໃໝ່ໃນຄລິບໜ້າເນາະທຸກຄົນເນາະ.